ສະບາຍດີຕອນຄ່ຳເນາະ, ມື້ນີ້ກະປະມານ 8 ໂມງເຄິ່ງ ຊິພາມາເບິ່ງຊາງຈຽງ. ຊາງຈຽງຕອນກາງຄືນຊິເປັນປະມານນີ້, ຜູ້ຄົນກະຊິຍ່າງເລາະໄປເລາະມາ, ລົດກະສວນທາງໄປ, ລົດແທັກຊີຫຼາຍ. ອັນນີ້ຄືເຂດຊາງຈຽງ. ໄປແລ້ວເຮົາຊິມາຂີ່ລົດເລາະ. ເຮົາຊິພາເລາະເບິ່ງເນາະ, ຫຼາຍຄົນບໍ່ເຄີຍເຫັນ, ບາງຄົນບໍ່ເຄີຍມານະ, ກົດຕິດຕາມໄວ້ແດ່ເດີ. ຊິພາໄປເລາະທົ່ວທີບທົ່ວແດນເນາະ, ເລາະເບິ່ງບ່ອນບໍ່ເຄີຍໄປ. ເຂດນີ້ແມ່ນເຂດຕະຫຼາດຊາງຈຽງຢູ່ຂ້າງໃນ, ແຕ່ວ່າມັນຊິເປັນຕຶກເປັນຕຶກ, ເຂົາເຈົ້າຈະມີໂຮງແຮມແດ່ ມີບ່ອນຂາຍເຄື່ອງແດ່ເນາະ, ຫ້າງສັບພະສິນຄ້າ ກະຊິປະມານນີ້. ທາງບ່ອນນີ້ກະຊິເປັນໂຮງແຮມແຖວນີ້. ດຽວເຮົາເລາະໄປຕໍ່ເນາະ, ໄປຊ້າໆ. ເຂດນີ້ກໍເປັນເຂດຮ້ານຂາຍເຄື່ອງ ແລ້ວກໍເຂົາເຈົ້າຫາກໍເຮັດໃໝ່. ຄົນກໍຊິຍັງບໍ່ຢູ່ຫຼາຍ ແຕ່ວ່າຄົນກໍເລາະໄປເລາະມາຢູ່ນີ້ແຫຼະ. ເຮົາໄປເລາະທາງໜ້າ. ຄົນສ່ວນຫຼາຍແຖວນີ້ນະ ກໍຊິເປັນຄົນຈີນ, ສ່ວນຫຼາຍຊິແມ່ນຄົນຈີນຫຼາຍກວ່ານະ. ຄົນລາວກໍມີແຕ່ຄົນມາເຮັດງານ, ສ່ວນຄົນທີ່ຢູ່ອາໄສກໍຊິເປັນຄົນຈີນ, ເຂົາເຈົ້າກຳລັງເລີກວຽກ. ຜູ້ສາວນ້ອຍກຳລັງເລີກວຽກ. ນີ້ທຳອະໄລ? ເຂົາຫຼິ້ນໝາກອີ່ສັງອັນນີ້. ເບື້ອງນີ້ແມ່ນເບື້ອງສອດອອກໃສ່ທາງວັດໄຕນ້ອຍ. ທາງຫຼັງເນາະ ທາງເຂົ້າ ມັນເຂົ້າໄດ້ສອງທາງ. ຈັກຊິເອີ້ນວ່າຕົວໃດທາງໜ້າທາງຫຼັງລະ ເພາະວ່າເຂົ້າໄດ້ສອງທາງເລີຍ. ອັນນີ້ກໍທາງອອກ ອອກກໍໄດ້ ເຂົ້າກໍໄດ້. ໂອ້ຍ ແລ້ວເຮົາເຂົ້າໄປຄືນ. ໂອ້ຍ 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 ໂອ້ຍ. ແຖວນີ້ແມ່ນຄົນບໍ່ຄ່ອຍຫຼາຍລະ ສ່ວນຫຼາຍແມ່ນບ່ອນທີ່ເຮົາຜ່ານມາເນາະເມື່ອກີ້. ອັນນີ້ເປັນຮ້ານຂາຍເຄື່ອງຄືກັນ ແຕ່ວ່າຈະເປີດແຕ່ຕອນກາງເວັນເນາະ ກາງຄືນກໍຊິບໍ່ຫຼາຍ ກໍຄືເຮົາເຫັນນັ້ນແຫຼະ. ນີ້ ສ່ວນຫຼາຍເຂດນີ້ກໍແມ່ນມີແຕ່ຄົນຈີນເນາະ. ອັນນີ້ທາງໄປບ່ອນໄປໂຮງແຮມເຂົາເຈົ້າ ມັນມີໂຮງແຮມໜຶ່ງຢູ່ນີ້ ໂຮງແຮມໃຫຍ່. ຊິເບິ່ງນີ້ ດຽວເຮົາເອົາໄປທາງນີ້. ມາສ່ວນຫຼາຍແລ້ວບ້ານແຖວນີ້ມັນຊິເປັນບລັອກເນາະ ເປັນ ສ່ວນຫຼາຍແຖວນີ້ມັນຊິເປັນບລັອກເນາະ ເປັນລັກສະນະເປັນຄືຕາກະໂດ ເຂົາເຈົ້າເຮັດຕຶກເຮັດເຮືອນ ເຮັດຫ້ອງ ເຮັດຮ້ານຂາຍເຄື່ອງຂາຍຂອງ ເຂົາກໍຊິເປັນທາງມາລັອກຄອກແຄກ ເປັນຊິກເປັນແຊັກເນາະ ເປັນສີ່ຫຼ່ຽມ ເປັນຕາກະໂດຫັ້ນແຫຼະ. ນີ້ດຽວເຮົາເລາະເບິ່ງ ເຊິ່ງວ່າຕຶກນີ້ກໍສ້າງຂຶ້ນເລື້ອຍໆເນາະ ອັນນີ້ກໍກຳລັງສ້າງໃໝ່ ນີ້ ຄຸ້ມເປັນຄຸ້ມເລີຍ. ນີ້ເຂົາກຳລັງເຮັດໃໝ່ ນີ້ເນາະ ນີ້ ຄຸມງານເປັນຄຸມ. ສີ່ ໂອ້ ເນາະ ທາງນູ້ນ. ອັນນີ້ກໍຄືຄົນຈີນເຂົາເຈົ້າລົງກັນ. ແລ້ວເຮົາເລາະໄປເບິ່ງໂຊນນີ້. ຕອນນີ້ກໍ 9 ໂມງຢ່າງແລ້ວເນາະ 9 ໂມງຢ່າງແລ້ວ ຄົນກໍຊິບໍ່ຫຼາຍ. ກາງເວັນນີ້ຄົນຫຼາຍ ເຂົາເຂົ້າມາຊື້ເຄື່ອງຊື້ຂອງນີ້ ແຖວນີ້ແມ່ນຮ້ານຄ້າຮ້ານຂາຍເບິດ. ໂຕທາງໜ້າເຮົານີ້ແມ່ນໂຕຕະຫຼາດໃຫຍ່ເລີຍແຫຼະເນາະ. ໂຕນີ້ ນີ້ ໂຕໜັງສືສີຂຽວນີ້. ອັນນີ້ ບ່ອນນີ້ນະເນາະ ຕຶກນີ້ແມ່ນເຂົ້າໄປຂ້າງໃນຂາຍເຄື່ອງຫຼາຍ ສ່ວນໃຫຍ່ກໍເປັນພວກເຄື່ອງໃຊ້ຂອງສອຍຫັ້ນລະ ຄືຮ້ານຕະຫຼາດທົ່ວໄປແຫຼະເນາະ. ນີ້ ຂຶ້ນປະມານນີ້. ທາງເບື້ອງນີ້ແມ່ນກຳລັງເຮັດໃໝ່ ຄົນຍັງບໍ່ທັນໄດ້ມາຢູ່ຫຼາຍ ກໍຊິເປັນຕຶກຮ້າງຢູ່ ມັນມີຄົນມີຜູ້ຫຍັງ. ຮ້ານສະດວກຊື້. ດຽວເຮົາເລາະໄປທາງຂ້າງໜ້າຕື່ມ. ແຖວນີ້ຄືແຖວອັນຕະຫຼາດຫັ້ນແຫຼະເນາະ ບ່ອນເຮົາຂາຍ. ໄປທາງນີ້ ຊາງຈຽງ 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 ຢູ່ເຂດໜອງດວກເນາະ ແຖວບ້ານດົງນາໂຊກ ບ້ານດົງປ່າສັກ ບ້ານນາຄຳນັ້ນແຫຼະ ໃກ້ໆກັນ ຕິດກັນ ບ້ານນາກາດ ທາງເບື້ອງນັ້ນກໍ ທາງເບື້ອງແຄມຂອງກໍບັດໄຕນ້ອຍ ບ້ານບັດໄຕນ້ອຍເນາະ. ໂອ້ຍ ປະມານນີ້ ແຖວນີ້ແມ່ນເຂດທາງໜ້າເນາະ ເບື້ອງຖະໜົນອາຊຽນ ຢູ່ທາງໜ້າເຂົ້າມາແມ່ນບໍ່ນີ້? ເຂົ້າມາໃນ ອັນນີ້ເຮົາປິ່ນໜ້າອອກໄປນອກນະ ເຮົາຊິອອກໄປນອກ. ບ່ອນນີ້ແມ່ນບ່ອນຄຶກຄື້ນຫຼາຍ ມີຄົນຫຼາຍຕະຫຼອດແຫຼະ ເບິດຄືນເລີຍລະ ຮອດ 3-4 ໂມງເຊົ້າຍັງມີຄົນຂາຍເຄື່ອງຕະຫຼອດ. ອັນນີ້ສ່ວນຫຼາຍຄົນຈີນເນາະ ເກືອບວ່າ 80-90% ເທົ່ານັ້ນ ຄົນຈີນ. ໂອເຄ ຂອບໃຈ ກົດໄລກົດແຊແດ່ເດີພີ່ນ້ອງເດີ. ນີ້ ກະຊິປິດຄລິບພຽງເທົ່ານີ້ເນາະ ຕະຫຼາດຊາງຈຽງກະຊິປະມານນີ້ ຕະຫຼາດຕອນກາງຄືນ ປະມານນີ້. ແລ້ວເຮົາອອກໄປນອກ. ເຂດນີ້ຄົນບໍ່ຫຼັບບໍ່ນອນ. ສາວເອີຍ ໄປບໍ່? ຢອກ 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 ຢອກຜູ້ສາວ ຄັນບໍ່ຢອກກະເຮັດຈັ່ງໃດເນາະ ເຫັນແລ້ວມັນອົດບໍ່ໄດ້ ມັນຢາກຢອກຫັ້ນນະ. ໂອເຄ ຂອບໃຈເດີ ຕິດຕາມແດ່ເດີພີ່ນ້ອງເດີ ຂອບໃຈຫຼາຍໆ. ອັນນີ້ແມ່ນອອກມານອກຕະຫຼາດ ແຕ່ວ່າຢູ່ໃນເຂດຊາງຈຽງ ແຖວນີ້ເອີ້ນ ສ່ວນຫຼາຍຄົນຈີນເຂົ້າມາ ເຂົາຊິເວົ້າວ່າຊາງຈຽງ ຊາງຈຽງ ແມ່ນມາແຖວນີ້ລະ ແລ້ວກະເຂົ້າໄປໃນຕະຫຼາດຫັ້ນ. ເຂດນີ້ຄືເວົ້າຫັ້ນແຫຼະ ບໍ່ຫຼັບບໍ່ນອນນະ ຄົນມີເບິດຄືນ ບໍ່ວ່າລົດວ່າຄົນເນາະ ຫຼາຍແທ້ຫຼາຍວ່າ. ລົດກໍຫຼາຍແທ້ຫຼາຍວ່າ ສ່ຳກັບຄິວເລີຍບໍ? ຍຶດພື້ນທີ່ເລີຍແຫຼະ. ນີ້ແຫຼະເນາະພີ່ນ້ອງເນາະ ເມືອງຈີນຢູ່ນະຄອນຫຼວງວຽງຈັນ ສ່ຳກັບວ່າເມືອງຈີນນະເນາະ ນີ້ມີແຕ່ຄົນຈີນ ຍ່າງຢູ່ນີ້ກໍຄົນຈີນນີ້ ຍ່າງຢູ່ນີ້ ຄົນລາວຄົນຈີນປົນກັນເບິດ ແຕ່ວ່າບ່ອນຢູ່ອາໄສສ່ວນຫຼາຍແລ້ວແມ່ນເປັນຄົນຈີນຢູ່ເບິດ ຄົນລາວແລ້ວແມ່ນຖອຍໄປບ່ອນອື່ນ ປ່ອຍໃຫ້ຄົນຈີນເຊົ່າ ເປັນເຮືອນເປັນໂຮງແຮມເປັນຫຍັງ ແມ່ນເບິດແຫຼະ ເຈົ້າຂອງກິດຈະການສ່ວນຫຼາຍເປັນຄົນຈີນ.